ໂຮງງານດິນຈີ່ທັນສະໄໝ ເປັນຜູ້ນຳໃນດ້ານນະວັດຕະກຳການຜະລິດດິນຈີ່ ທີ່ປະສົມຜະສານໃສ່ກັບການຜະລິດແບບສະໄໝໃໝ່ ທີ່ມີປະສິດທິພາບໃນປັດຈຸບັນ. ກຳລັງການຜະລິດດິນຈີ່ຂອງພວກເຮົາສາມາດຜະລິດໄດ້ 600,000 ກ້ອນຕໍ່ມື້, ເຊິ່ງດິນຈີ່ຈະມີຫຼາກຫຼາຍຊະນິດທີ່ໃຊ້ຕາມແຕ່ລະອຸດສາຫະກຳ, ບໍ່ວ່າຈະເປັນດິນຈີ່ທີ່ມີຮູ ຫຼື ດິນຈີ່ຕັນ ແລະ ອື່ນໆ. ພວກເຮົານຳໃຊ້ເຄື່ອງມື ແລະ ເຄື່ອງຈັກທີ່ທັນສະໄໝ ພ້ອມກັບນະວັດຕະກຳທີ່ສ້າງມາດຕະຖານໃໝ່ໃຫ້ອຸດສາຫະກຳດິນຈີ່ລາວ ດ້ວຍເຕົາອົບຂະໜາດໃຫຍ່ທີ່ສາມາດອົບດິນຈີ່ໄດ້ຫຼາຍກ້ອນຕໍ່ມື້, ເຊິ່ງສາມາດເຮັດໃຫ້ປະຢັດເວລາ ແລະ ຫຼຸດຕົ້ນທຶນແຮງງານ, ພ້ອມທັງເພີ່ມປະສິດທິພາບການຜະລິດໄດ້ເຖິງ 40%. ໂຮງງານເຮົາຄັດສັນດິນຈາກແຫຼ່ງທຳມະຊາດທີ່ບໍ່ເປັນການທຳລາຍມົນລະພິດ ຫຼື ທຳລາຍສິ່ງແວດລ້ອມ. ດິນຈີ່ທຸກກ້ອນ ເລີ່ມຕົ້ນຈາກຊັບພະຍາກອນ ແລະ ວັດຖຸດິບຄຸນນະພາບ ພ້ອມເຄື່ອງຈັກທັນສະໄໝ. ດິນທັງສອງຈະບົດປະສົມເຂົ້າເປັນດິນດຽວກັນ ເພື່ອສົ່ງຕໍ່ຜ່ານເຄື່ອງບົດເປັນຈຳນວນສີ່ຄັ້ງ, ຈຶ່ງຈະເຮັດໃຫ້ດິນແຂງເປັນກ້ອນ, ກາຍເປັນດິນນ້ອຍທີ່ສາມາດນຳໄປເຂົ້າຂະບວນແປຮູບໄດ້. ຂະບວນຕໍ່ໄປຈະເອົາດິນສົ່ງຕໍ່ສາຍພານເຂົ້າໄປທີ່ຫ້ອງເກັບດິນທີ່ມີຂະໜາດກວ້າງ ແລະ ບັນຈຸດິນໄດ້ຈຳນວນຫຼາຍໂຕນ. ຈາກນັ້ນຈະນຳໃຊ້ລົດຈົກຕັກເອົາດິນ ເພື່ອມາເກ່ຍໃຫ້ດິນແຕກອອກຈາກກັນ ແລ້ວນຳໄປສູ່ຂະບວນການຕໍ່ໄປ. ຫຼັງຈາກດິນໄຫຼເຂົ້າມາສາຍພານແລ້ວ ຈະຖືກສົ່ງໄປທີ່ຂັ້ນຕອນຜະສົມນ້ຳ ເພື່ອໃຫ້ເກີດເປັນດິນໜຽວ. ດິນຈະຖືກແປຮູບໃນເຄື່ອງພິມທັນສະໄໝ ຈະເຮັດໃຫ້ມີຄວາມແຂງແຮງສະໝ່ຳສະເໝີທຸກກ້ອນ, ສ່ວນຂະໜາດ ແລະ ຄວາມຍາວ ຈະເປັນໄປຕາມມາດຕະຖານຂອງໂຮງງານທີ່ກຳນົດໄວ້. ດິນທີ່ຖືກຕັດເປັນກ້ອນ ຈະມີຈຳນວນໜຶ່ງທີ່ເກີນ, ແຕ່ຈະມີສາຍພານສຳຮອງເພື່ອນຳໄປຜະລິດຄືນໃໝ່, ເຮັດໃຫ້ເກີດການ reuse, reduce ແລະ recycle. ເພາະໂຮງງານເຮົາຍັງຄຳນຶງເຖິງສິ່ງແວດລ້ອມ ແລະ ນຳໃຊ້ຊັບພະຍາກອນຢ່າງຄຸ້ມຄ່າ ເພື່ອບໍ່ໃຫ້ເກີດການສະສົມສິ່ງເສດເຫຼືອໃນອະນາຄົດ. ຂະບວນການຕໍ່ໄປຈະຍົກດິນໃສ່ສາຍພານໄປສູ່ເຄື່ອງຈັກລຽງດິນ ໃຫ້ເປັນແຖວ ແລະ ເປັນຖັນ ກ່ອນຈະນຳໄປສູ່ຂັ້ນຕອນການອົບ ເພື່ອໃຫ້ງ່າຍ ແລະ ສະດວກຫຼາຍຂຶ້ນຕໍ່ຂະບວນການຕໍ່ໄປ. ການໃຊ້ເຄື່ອງຈັກ ແລະ ລະບົບຄອມພິວເຕີ ຈະປະຢັດເວລາ ແລະ ເພີ່ມປະລິມານການຜະລິດຢ່າງຕໍ່ເນື່ອງ, ຈຶ່ງເຮັດໃຫ້ໂຮງງານເຮົາມີຂະບວນການຜະລິດທີ່ມີປະສິດທິພາບຫຼາຍຂຶ້ນ. ແລະ ນີ້ແມ່ນຫົວໃຈສຳຄັນຂອງໂຮງງານເຮົາ, ເຕົາອົບເຄື່ອນທີ່ 360 ອົງສາ ທີ່ສາມາດເຄື່ອນທີ່ ແລະ ອົບດິນຈີ່ເປັນຮອບວົງມົນ ໂດຍບໍ່ຕ້ອງເຄື່ອນຍ້າຍດິນຈີ່ເຂົ້າອອກຕະຫຼອດເວລາ, ເພາະເຕົາອົບຈະໝູນເອງໄປຕາມຮອບຂອງດິນຈີ່, ເຊິ່ງຈະໃຊ້ອຸນຫະພູມໃນການອົບແມ່ນ 800 ຫາ 900 ອົງສາເຊ. ຫຼັງຈາກອົບແລ້ວ, ດິນຈີ່ຈະຜ່ານເຂົ້າສູ່ລະບົບແພັກຈັດເກັບອັດຕະໂນມັດ. ດິນຈີ່ຫົກຮູຈະບັນຈຸຢູ່ທີ່ 755 ກ້ອນຕໍ່ໜຶ່ງພາເລດ ແລະ ດິນຈີ່ຕັນຈະບັນຈຸຢູ່ທີ່ 1,340 ກ້ອນຕໍ່ໜຶ່ງພາເລດ ແລະ ບໍ່ຕ້ອງກັງວົນເລື່ອງຈຳນວນຜິດພາດ. ລະບົບນີ້ບໍ່ພຽງແຕ່ງ່າຍຕໍ່ການຂົນຍ້າຍ ແລະ ຈັດເກັບ, ແຕ່ຍັງສາມາດສ້າງຄວາມໂປ່ງໃສ. ກ່ອນອອກລົດຈາກໂຮງງານທຸກຄັ້ງ, ຈະມີການຊົ່ງນ້ຳໜັກດ້ວຍລະບົບເຄື່ອງຊົ່ງແບບສາກົນທີ່ໄດ້ມາດຕະຖານ ແລະ ແມ່ນຍຳທຸກຄັ້ງກ່ອນອອກບິນ. ທ່ານຈຶ່ງໝັ້ນໃຈໄດ້ເລີຍວ່າຈະໄດ້ຮັບສິນຄ້າຕາມຈຳນວນທີ່ສັ່ງ, ທັງຈຳນວນ ແລະ ນ້ຳໜັກຈະຕົງຕາມລະບົບຢ່າງຊັດເຈນ. ເພາະນີ້ແມ່ນໂຮງງານດິນຈີ່ທັນສະໄໝ, ຊື່ສັດ ແລະ ໂປ່ງໃສທຸກຂັ້ນຕອນ, ສ້າງຄວາມເຊື່ອໝັ້ນດ້ວຍເຕັກໂນໂລຊີທີ່ທັນສະໄໝ, ມີມາດຕະຖານ, ເໝາະສຳລັບງານກໍ່ສ້າງທຸກປະເພດ. ໝັ້ນໃຈ, ໂຮງງານດິນຈີ່ທັນສະໄໝ.